ໄອສະປອດ ໄດ້ມີການສືບຕໍ່ສະໜັບສະໜູນເຄື່ອງກິລາໃຫ້ກຸ່ມສື່ມວນຊົນສາຍກິລາລາວເກືອບ 40 ຊຸດ, ລວມມູນຄ່າ 5 ລ້ານກວ່າກີບ. ຮ້ານຂາຍເຄື່ອງກິລາພິມລາຍຜະລິດຕະພັນ ໄອສະປອດ ສືບຕໍ່ໃຫ້ການສະໜັບສະໜູນເຄື່ອງນຸ່ງກິລາທີມລາຍການ ໄອສະປອດ ເກືອບ 40 ຊຸດ, ລວມມູນຄ່າ 5 ລ້ານກວ່າກີບ, ສົ່ງເສີມກຸ່ມສື່ມວນຊົນສາຍກິລາລາວ ຫຼື ລາວສະປອດມີເດຍ ໄດ້ມີຄວາມສະດວກໃນການເຄື່ອນໄຫວຫຼິ້ນກິລາ ຮ່ວມກັບບັນດາພາກສ່ວນ ທັງພາກລັດ ແລະ ເອກະຊົນ ເພື່ອສ້າງຂະບວນການສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ, ແນໃສ່ສ້າງຄວາມເຂັ້ມແຂງໃຫ້ນັກຂ່າວມີສຸຂະພາບທີ່ດີ, ເປັນກະບອກສຽງສຳຄັນໃຫ້ຊາດ. ພິທີມອບຮັບເຄື່ອງກິລາດັ່ງກ່າວໄດ້ຈັດຂຶ້ນທີ່ສະໜາມກິລາເບສະຫວັນ FC ໂດຍຕາງໜ້າມອບຂອງທ່ານ ແກ່ນຄຳ ມ່ວນເມືອງໄຊ ຜູ້ຈັດການຮ້ານຂາຍເຄື່ອງກິລາພິມລາຍ ໄອສະປອດ ແລະ ຕາງໜ້າກ່າວຮັບໂດຍຂອງທ່ານ ໄສຫຼ້າຄຳ ຂະຫຍອງເອກ ຫົວໜ້າບັນນາທິການໜັງສືພິມເສດຖະກິດ ແລະ ການຄ້າ, ທັງເປັນຮອງປະທານກຸ່ມສື່ມວນຊົນສາຍກິລາລາວ, ມີທ່ານ ກອງຄຳ ດວງແກ້ວ ຮອງຫົວໜ້າກົມສື່ມວນຊົນ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ທ່ານ ບຸນມີ ໄຊຍະວົງ ຮອງປະທານສະຫະພັນບານເຕະຄົນພິການຕາແຫ່ງຊາດລາວ, ຄະນະບໍລິຫານງານສະຫະພັນບານເຕະນະຄອນຫຼວງວຽງຈັນ, ປະທານສະໂມສອນ N&N FC ທັງເປັນຮອງຫົວໜ້າຂະແໜງຄຸ້ມຄອງອາກອນມູນຄ່າເພີ່ມ, ອາກອນຊົມໃຊ້ ແລະ ໃບເກັບເງິນຂອງພະແນກສ່ວຍສາອາກອນນະຄອນຫຼວງວຽງຈັນ, ພ້ອມບັນດາສະມາຊິກນັກກິລາເຂົ້າຮ່ວມເປັນສັກຂີພິຍານ. ຫຼັງຈາກພິທີມອບຮັບສຳເລັດແລ້ວ, ໃນບັນຍາກາດດັ່ງກ່າວກໍໄດ້ມີການແຂ່ງຂັນບານເຕະນັດພິເສດ ລະຫວ່າງກຸ່ມສື່ມວນຊົນສາຍກິລາລາວ ພົບກັບສ່ວຍສາອາກອນນະຄອນຫຼວງວຽງຈັນ. ເນື່ອງໃນໂອກາດສ້າງຂະບວນການສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ 8 ມີນາ ປີ 1910 ຫາ 8 ມີນາ ປີ 2025 ໃຫ້ເປັນຂະບວນການຟົດຟື້ນ, ພ້ອມທັງສືບຕໍ່ຮັດແໜ້ນຄວາມສາມັກຄີໃຫ້ທັງສອງພາກສ່ວນດັ່ງກ່າວ ນັບມື້ເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ. ການແຂ່ງຂັນກຳນົດສາມຕັ້ງ, ຕັ້ງລະ 35 ນາທີ. ຜ່ານການແຂ່ງຂັນຜົນປາກົດວ່າ ທີມສ່ວຍສາອາກອນສາມາດເອົາຊະນະ ລາວສະປອດມີເດຍ ເປັນຄັ້ງທຳອິດໄປແບບສຸດມ່ວນ 12 ປະຕູຕໍ່ 10 ປະຕູ, ຫຼັງຈາກສະຖິຕິທັງສອງພົບກັນສອງຄັ້ງ ສະເໝີສອງຄັ້ງ.